ພີ່ນ້ອງເບິ່ງນຳກັນນີ້ ເຮົາຈະຍ່າງມາເຫັນແລ້ວ ຖືກໂຕໜຶ່ງພີ່ນ້ອງເອີຍ. ມາແຕ່ໂຕດຽວວະ ຄືບໍ່ມາຫຼາຍໂຕ ຖືກຢູ່ນີ້ນະ ນີ້ ນັ້ນໆ ເຫັນບໍ່ນີ້? ໂອ້ຍ ໂອ້ຍ ຖືກຢູ່ນີ້ພີ່ນ້ອງເອີຍ. ໂອ້ ໂຕແມ່ນີ້ ໝານຢູ່ ໝານຢູ່ ໝານໂຕໜຶ່ງພີ່ນ້ອງ. ເອົາ ທັກທາຍສະບາຍດີຍາມແລງໆ ພີ່ນ້ອງ ທີ່ເຂົ້າມາເບິ່ງ ແລະ ຮັບຊົມ ພີ່ນ້ອງເອີຍ. ບ່າວຈັນອອກມາຕໍ່ນົກເດີ ມາຕໍ່ນົກຂຸ້ມແລ້ວ ຫຼັງຈາກຫ່າງຫາຍກັນໄປຕໍ່ນົກຂຸ້ມດົນລະ ບໍ່ໄດ້ມາຕໍ່ນະ ແຕ່ວ່າມາຟາກກົງກັນຂ້າມ ເຄື່ອງກໍປຽກໝົດພີ່ນ້ອງເອີຍ ຂ້າມນ້ຳມາ ໂອ້ຍ ສົ້ງປຽກໝົດພີ່ນ້ອງເອີຍ. ເພາະວ່າມັນເລິກຄອງນີ້ນີ້ ຂ້າມມາແຕ່ກົງກັນຂ້າມພຸ້ນລະພີ່ນ້ອງ. ເອົາຊິງມາພີ່ນ້ອງ ຫົກຫຼັງນີ້ ຊິງຫົກຫຼັງ ມີພ້າເດ້ ມີຖົງ. ໄປພີ່ນ້ອງ ມັນຊິຄ່ຳ ຈະເລາະເຂົ້າໄປຢູ່ນີ້ເດີ ຕໍ່ຢູ່ນີ້ກ່ອນ ໄປເບິ່ງເນາະ. ຫຼາຍຄົນກໍວ່າບ່ອນນີ້ມີນົກຂຸ້ມ ມັນມີສຽງຮ້ອງຢູ່ວ່າຊັ້ນນະ ແຕ່ວ່າຊິເຂົ້າໄປເບິ່ງກ່ອນພີ່ນ້ອງເອີຍ. ໂອ້ຍ ມັນຊິຫຸ້ມຄາຢູ່ບໍ່ ເຄື່ອງກໍປຽກໝົດບາດນີ້ນະ. ແຕ່ປາມັນຫົກໆໄດ໋ພີ່ນ້ອງ ນີ້ເຫັນບໍ່ ປາມັນ ຊອກບ່ອນແປນໜ້ອຍໜຶ່ງກ່ອນ ບໍ່ໄດ້ມີບ່ອນແປນຈັກ. ນີ້ປາຫົກກະ ສ່ວນຫຼາຍມັນຈະຢູ່ແຖວຕົ້ນສາມຊານີ້ນະ ແຖວນີ້ບໍ່? ມັນຈະຢູ່ແຖວໃດ? ແຖວນີ້ແຫຼະພີ່ນ້ອງ. ໂອ້ ຕ້ອງໄດ້ໃສ່ຕາມຮ່ອງນີ້ແຫຼະພີ່ນ້ອງເອີຍ. ນີ້ໆໆ ຮ່ອງນີ້ແຫຼະຊິຕໍ່ຫັ້ນນະ ລອງເບິ່ງກ່ອນ ກໍບໍ່ຮູ້ວ່າຊິໝານຫຼືບໍ່ໝານພີ່ນ້ອງເອີຍ. ໃສ່ລະ ຂໍອະນຸຍາດໃສ່ກ່ອນພີ່ນ້ອງ. ເອົາ ບ່າວຈັນຈະຕັ້ງກ້ອງປະໄວ້ເດີນີ້ ໃສ່ເດີ ເປັນແປນນີ້ລະນີ້ ຈຸ່ມກັນຢູ່ນີ້ພີ່ນ້ອງ ໄປຮອດເສັ້ນທາງນີ້ ໄປ ຕັ້ງກ້ອງໄວ້ກ່ອນພີ່ນ້ອງ. ພີ່ນ້ອງເບິ່ງນຳກັນນີ້ ເຮົາຈະຍ່າງມາເຫັນແລ້ວ ຖືກໂຕໜຶ່ງພີ່ນ້ອງເອີຍ. ມາແຕ່ໂຕດຽວວະ ຄືບໍ່ມາຫຼາຍໂຕ ຖືກຢູ່ນີ້ນະ ນີ້ ນັ້ນໆ ເຫັນບໍ່ນີ້? ໂອ້ຍ ໂອ້ຍ ຖືກຢູ່ນີ້ພີ່ນ້ອງເອີຍ. ໂອ້ ໂຕແມ່ນີ້ ໝານຢູ່ ໝານຢູ່ ໝານໂຕໜຶ່ງພີ່ນ້ອງ ໝານໂຕໜຶ່ງ. ມາ ຂໍອະນຸຍາດເກັບກ່ອນເດີ ເກັບກ່ອນພີ່ນ້ອງ. ບໍ່ ຖືກແຕ່ໂຕດຽວນະ ມາແຕ່ໂຕດຽວ. ຈັກມັນໄປໃສໝົດບໍ່ຈັກ ຫຼືວ່າມາຄ່ຳໂພດຫວາ? ວ່າມາຄ່ຳໂພດບໍ່ຈັກນະ ມັນຖືກແຕ່ໂຕດຽວນະ ໂຕດຽວ. ບໍ່ນະ ກໍບໍ່ຮູ້ແຫຼະ ກູກໍເຫັນແຕ່ຖືກແຕ່ໂຕດຽວນະ ມາຈັກໂຕບໍ່ຮູ້ແຫຼະ. ເບິ່ງກໍໜ້າຄືຊິມີຢູ່ ແຕ່ວ່າມັນມາຄ່ຳໂພດລະ. ນີ້ຍ້າຍໄປຢູ່ບ່ອນໝ່ອງເທິງຫັ້ນນີ້ ບ່ອນອັນສວນແປນໆເຂົາ ຢູ່ຫັ້ນກໍມີ ແຕ່ມັນບໍ່ໄດ້ລະ ມັນຄ່ຳລະ. ໂອ້ຍ ມາແຕ່ໂຕດຽວເດ້ ເປັນສອງສາມໂຕໄປທາງໃດໝົດ? ກ່ອນພີ່ນ້ອງ ມາແຕ່ໂຕດຽວເວີຍ. ນົກຂຸ້ມພີ່ນ້ອງ ຮອດລະ ນີ້ ນົກຂຸ້ມ. ສຳລັບຄລິບນີ້ກໍຂໍຝາກຈົບພຽງສ່ຳນີ້ກ່ອນພີ່ນ້ອງ. ມັນຄ່ຳແລ້ວພີ່ນ້ອງເອີຍ ນີ້ ຕາເວັນຕົກດິນລະ ໄດ້ຕໍ່ແຕ່ບ່ອນດຽວເລີຍ ນົກຂຸ້ມໂຕດຽວຊື່ໆກັນ ນີ້ ໂຕແມ່ເນາະ ນີ້. ໄປ ກັບເຮືອນກ່ອນພີ່ນ້ອງ ພົບກັນໃນຄລິບຕໍ່ໄປ. ສຳລັບຄລິບນີ້ກໍຝາກເປັນກຳລັງໃຈໃຫ້ກັບບ່າວຈັນເດີທຸກຄົນ ເລື່ອນໄປເລື່ອນມາກໍເຫັນກໍກົດໄລກົດແຊ ຝາກຕິດຕາມໃຫ້ກັນເດີພີ່ນ້ອງ. ບາຍບາຍ ພໍ້ກັນໂອກາດໜ້າ ເກັບເຄື່ອງກັບ ນີ້ ເຄື່ອງສຽງຢູ່ນີ້ລະພີ່ນ້ອງ.